ຊຸມເຈົ້າຄິດວ່າປະເທດໃດທີ່ຫຼິ້ນນັກມວຍ ຫຼືວ່າຊູໄດ້ເກັ່ງທີ່ສຸດໃນອາຊຽນ? ລອງຄອມເມັນມາເບິ່ງ. ຂ້ອຍໃຫ້ເວລາຄອມເມັນ 3 ວິ ເພາະວ່າຍັງໄງຊຸມເຈົ້າກໍຄິດອອກຢູ່ຫົວຢູ່ແລ້ວ. ເອົາລະ ເລີ່ມນັບຖອຍຫຼັງ ສາມ ສອງ ໜຶ່ງ ສະເຫຼີຍ. ປະເທດທີ່ຫຼິ້ນຊູໄດ້ໂຫດສຸດໃນອາຊຽນກໍຄື ຄົງບໍ່ຕ້ອງບອກເນາະ ເພາະວ່າທຸກຄົນກໍຮູ້ກັນດີ. ແລະໃນມື້ນີ້ຂ້ອຍ ຊາເຢັນ ຈະມາສອນວິທີການຫຼິ້ນຊູໃຫ້ປະເທດຝັ່ງເພື່ອນບ້ານໄດ້ເບິ່ງກັນເນາະ. ຕອນແລກກໍວ່າຈະຈັບເບດມາອອບເລນໃຫ້ລະ ແຕ່ວ່າຂ້ອຍດັນໄປເຫັນໝາຍເລກ 1 ກັບໝາຍເລກ 2 ເນາະ ມັນເລີຍເຮັດໃຫ້ສາຍເລືອດນັກສູ້ຂ້ອຍ ມັນໄດ້ພຸ່ງພ່ານຂຶ້ນມາໃນທັນທີ. ແລະຄລິບນີ້ຂ້ອຍກໍຈະຝາກໄປໃຫ້ປະເທດຝັ່ງເພື່ອນບ້ານມາເບິ່ງເນາະ ວ່າວິທີການຫຼິ້ນຊູທີ່ຖືກຕ້ອງມັນເຮັດຈັ່ງໃດ. ພ້ອມກັນແລ້ວໄປເບິ່ງໃນເກມກັນເລີຍ Let's go. ຂັ້ນຕອນແລກໃນການຫຼິ້ນຊູໃຫ້ຖືກຕ້ອງກໍຄື ມຶງຕ້ອງເປັນຜູ້ຮັບເໝົາກ່ອນເນາະ ອັນດັບແລກ. ຖ້າຖາມວ່າເໝົາແບບໃດ ເບິ່ງນີ້ເນາະ ສະກໍຂອງມຶງຕ້ອງນຳເພື່ອນແບບນີ້ເວີຍ. ກູບອກເລີຍວ່າຫ່າງແບບເພື່ອນຕາມບໍ່ຕິດຫັ້ນນະ. ແລະນີ້ຄືຂັ້ນຕອນທີໜຶ່ງເນາະ. ສ່ວນຂັ້ນຕອນທີສອງກໍຄື ມຶງຕ້ອງມີທ່ວງທ່າ ແລະລີລາອັນຜິວໄຫວ ຈົນເຮັດໃຫ້ຝັ່ງສັດຕູຕ້ອງໃຈລະລາຍ ແລະໄດ້ຍອມຕາຍກາຍເປັນເຫຍື່ອໃຫ້ມຶງ. ແລະພໍທີ່ມຶງສັງຫານໄດ້ ກົດເຫຼັກຂອງການເປັນຊູທີ່ຖືກຕ້ອງກໍຄື ມຶງຕ້ອງວາບເວີຍ. ແລະກົດເຫຼັກຂໍ້ທີສາມຂອງການຫຼິ້ນຊູກໍຄື ມັນຕ້ອງເວົ້າເຖິງເລື່ອງໃຈເວີຍ. ຕໍ່ໃຫ້ສັດຕູມັນຈະມີຫຼາຍສ່ຳໃດ ມຶງກໍແລ່ນໃສ່ໂລດເວີຍ ເພາະວ່າມຶງຄືຊູ ຮີໂຣຕົວດຽວທີ່ເກັ່ງທີ່ສຸດຕອນຢູ່ຝັ່ງເຂົາ. ໄອ້ແມ່ເຢັດ ແລະກູຊິຈັບມາຫາຫອກຫຍັງວະ? ແຕ່ມັນກໍບໍ່ໄດ້ເປັນບັນຫາຫຍັງເນາະ ຖ້າສູເຮັດຕາມສາມຂັ້ນຕອນທີ່ກູໄດ້ກ່າວມາແລ້ວ. ຈັ່ງໃດສູກະ ກູບອກແລ້ວ ຖ້າເຮັດຕາມສາມຂັ້ນຕອນທີ່ກູແນະນຳໄປ ຫຼືວ່າກົດເຫຼັກສາມຂໍ້ໃນການຫຼິ້ນຊ່ວຍຫົວຄູ່ ຊູຫົວຄົມ ແລະໃນເກມນີ້ ກູກໍເປັນຄົນແບກຕາມເຄີຍເນາະ.